ແມ່ນ. ມື້ນີ້ຈະມາໃສ່ອົກຊີໃຫ້ແມ່ເພິ່ນ ເພາະວ່າແມ່ເພິ່ນອິດເມື່ອຍ ນອນບໍ່ໄດ້ ນອນເພຍ ແຕ່ກໍໃຫ້ຍາດຄົນເຈັບອອກໄປທາງນອກເດີ ເພາະວ່າເຮົາຈະໃສ່ອົກຊີໃຫ້ຄົນເຈັບ. ຕໍ່ມານີ້ເຮົາຈະແນະນຳ ໂດຍ ມີແຕ່ວ່າແນະນຳໃຫ້ເຮັດໄດ້ຫັ້ນ ບໍ່ໃຫ້ນອນໃກ້ອົກຊີ ແລ້ວກໍບໍ່ໃຫ້ຫຼິ້ນໂທລະສັບໃກ້ອົກຊີ ຈຸດທູບຈຸດທຽນ ຫຼືວ່າສູບຢາໃກ້ອົກຊີ ເພາະວ່າມັນເປັນຢາໄວໄຟ ມັນຈະເຮັດໃຫ້ອັນຕະລາຍເຖິງແກ່ຊີວິດໄດ້. ແລ້ວກໍແນະນຳໃຫ້ຄົນເຈັບຫັ້ນ ບໍ່ໃຫ້ເຕັງສາຍ ແລ້ວກໍບໍ່ໃຫ້ຖອດສາຍອົກຊີອອກເອງ. ໂດຍ ມີແຕ່ວ່າສ່ຳນັ້ນແຫຼະ. ປະລິມານອົກຊີໃນບາງແມ່ນ 20 ລິດ, ປະລິມານອົກຊີໃນ